ສະບາຍດີ. ໂອ້ ສີນີ້ງາມແທ້. ແມ່ນ ສີດຳ. ແມ່ນໆ ເດ້ ສີນີ້ງາມ. ດຽວແປັບໜຶ່ງ ຂໍເຄື່ອງໄວ້ກ່ອນ. ລຳໂພງໂຄດດີ. ແມ່ນ ສຽງມ່ວນນີ້ແຫຼະ. ຮັລໂຫຼ ສະບາຍດີ ຍິນດີຕ້ອນຮັບສູ່ໂຣຊາໂມໂຕເນາະ. ມື້ນີ້ແມ່ນເຮົາມາຢູ່ໃນຟອດເອັກສະພລໍເຣີແລ້ວເນາະ ແລ້ວກະຂອບໃຈນ້ອງນ້ຳເພັດເນາະ ທີ່ເພິ່ນຂັບຟອດມາໃຫ້ ເພິ່ນຂັບຟອດມາໃຫ້ແຕ່ສູນເລີຍເນາະ. ດຽວຄລິບນີ້ເຮົາຊິມາເບິ່ງວ່າທາງໃນຟອດມີຫຍັງແດ່ ທາງນອກຟອດມີຫຍັງແດ່ ແລະ ຊອກຫຼືບຕ່າງໆຂອງຟອດມີຫຍັງແດ່ເນາະ ແລ້ວກະລວມເຖິງສະເປັກລົດໂດຍຄ່າວໆເນາະ ສຳລັບຜູ້ໃດທີ່ກຳລັງຕັດສິນໃຈຢູ່ຢາກຊື້ SUV ຈັກຄັນເນາະ ເອັກສະພລໍເຣີເປັນຕົວເລືອກໜຶ່ງທີ່ດີ. ໂອເຄ ເຮົາຊິເລີ່ມຈາກຂວາມືໄປຊ້າຍມືເນາະ ຕ່າງຈາກແຕ່ທີ່ເທື່ອກ່ອນໆນີ້ເຮົາຊິເປັນຄົນຂັບ ເຮົາຊິໄປເລີ່ມຣີວິວຟາກນັ້ນເນາະ ແຕ່ດຽວຊິພາໄປເບິ່ງຟາກນັ້ນ. ຟາກຜູ້ໂດຍສານເນາະ ປົກກະຕິ ມີລັອກປິດປະຕູ ແວ່ນ ແລ້ວກະບ່ອນໄວ້ຕຸກນ້ຳ ຕຸກນ້ຳຂະໜາດນ້ອຍໄວ້ໄດ້ປົກກະຕິ. ກ້ອງຕັບໂລເນາະ ຊິມີ ອັນນີ້ເຂົາເຈົ້າເອີ້ນເປັນຖົງມືເນາະ ຖົງເຄື່ອງມື ຖົງປຶ້ມ ປຶ້ມໂອເນີແມນວນເນາະ ທີ່ບອກວ່າລົດຕ້ອງເຊີວິດອີ່ຫຍັງຈັ່ງໃດເນາະ ພື້ນຖານໃສ່ນ້ຳມົງນ້ຳມັນເຄື່ອງມີຫຍັງໃດ ແຕ່ເພື່ອຮັບປະກັນມາດຕະຖານເຕັກນິກລົດເນາະ ແນະນຳເຂົ້າໄປສູນຟອດເລີຍເນາະ ເພິ່ນມີຊ່າງເຕັກນິກທຸກຢ່າງເບິ່ງໃຫ້ເຮົາເນາະ. ອັນນີ້ແມ່ນກ້ອງຕັບໂລ ເອົາອອກໃຫ້ເບິ່ງ ຄ່ອນຂ້າງກວ້າງໄດ໋ເນາະ ສາມາດໃສ່ແພັກທິດຊູປຽກໄດ້ນະ ຜູ້ຍິງມັກໃສ່ຫຼາຍບ່ອນນີ້. ໂຕນີ້ເປັນໂຟມອີກເດີ ຄ້າຍໆໂຟມຫຍັງຈັກຢ່າງທີ່ກັນຂູດຂີດເນາະ ກັນຂູດຂີດໃຫ້ເຮົາໄດ້. ຫຍັບມາຟາກນີ້ກະຊິແມ່ນພວກໜ້າຄອນໂທຣລເນາະ ໜ້າຈໍຄ່ອນຂ້າງແຈ້ງເລີຍ ແລ້ວກະຄ່ອນຂ້າງໃຫຍ່ເນາະ 8 ນິ້ວ ແລ້ວກະພວກປຸ່ມຄອນໂທຣລຕ່າງໆຢູ່ນີ້ຊິຄ່ອນຂ້າງປະຖົມປະຖານ ໃຊ້ງານງ່າຍ ເຂົ້າໃຈງ່າຍເນາະ ປຸ່ມດຽວປຶບລະແມ່ນເລີຍນະ. ແຕ່ທີ່ມັກທີ່ສຸດກໍຄືປຸ່ມອັນນີ້ນະ ເຫັນຟ້າໆຢູ່ນີ້ ແມ່ນປຸ່ມທີ່ເຮັດໃຫ້ເບາະເຢັນນະ. ຟອດມີໂຕເຮັດໃຫ້ເບາະເຢັນ ແລ້ວກະເຢັນເລີຍເນາະ ເຢັນອີ່ຫຼີນີ້ແຫຼະ. ຕອນນີ້ເອົາຂີດສາມຂີດຢູ່ ບອກເລີຍວ່າໂຄດດີເລີຍ ຕອນນີ້ຂຶ້ນມາດີຫຼາຍ ຟອດຂຶ້ນມາດີຫຼາຍ ຂອບໃຈຟອດ. ແລ້ວກະປຸ່ມອື່ນໆກະຊິມີປະຖົມປະຖານທົ່ວໄປເນາະ ໃສ່ພວກເປີດແອ ປິດແອເນາະ ແລ້ວກະເຄື່ອງສຽງຈາກໂຊນີເນາະ. ສຽງທີ່ໄດ້ຟັງມື້ກີ້ນັ້ນຄືເຄື່ອງດຽວຂອງໂຊນີເນາະ ເພາະວ່າໄປຫຼາຍກວ່າຫັ້ນຄືຊິໜັກແລ້ວເນາະ ເພາະສຽງດີຫຼາຍ ສຽງດີຫຼາຍ ເພາະຈາກທີ່ເປັນຄົນມັກຟັງເພງຢູ່ແລ້ວເນາະ ເປັນຄົນທີ່ມັກຟັງເພງຢູ່ແລ້ວ ເຮົາກໍຮູ້ວ່າເຄື່ອງສຽງໂຊນີເນາະ ມັນດີມາແຕ່ໃດແລ້ວ. ຢູ່ນີ້ກໍຊິມີບ່ອນໄວ້ ອັນນ່າ ກະຕຸກນ້ຳເນາະ ມີໂຕກັນອັນນັ້ນອີກເດ້. ຖ້າເຮົາເບິ່ງໃກ້ໆ ມັນຊິມີໂຕກັນສະເທືອນກະປ໋ອງນ້ຳຢູ່ນີ້. ຫຍັບມານີ້ແມ່ນໂຕໄວ້ເຄື່ອງທາງກາງເນາະ ກໍຊິເປັນໂຕນີ້. ໂຕນີ້ນີ້ອາດຈະໄວ້ຫຼຽນໄວ້ຫຍັງໄດ້ເນາະ ຂອງຕ່າງປະເທດເຂົາເຈົ້າຊິມີເສດຫຼຽນໄວ້ຈ່າຍຄ່າຖອກຄ່າທາງຫຍັງຕ່າງໆ. ໂຕນີ້ກໍຊິເປັນຊ່ອງຍາວໆໂຕໜຶ່ງໃຫ້ໄວ້ ແລ້ວກໍທາງລຸ່ມຄ່ອນຂ້າງກວ້າງ ຢູ່ນີ້ຄ່ອນຂ້າງກວ້າງ ກວ້າງຫຼາຍເລີຍແຫຼະ. ຊິມີປ່ອງສາກ USB ນະ ຢູ່ນີ້ປ່ອງໜຶ່ງ. ບໍ່ຮູ້ວ່າທາງລຸ່ມມີອັນນັ້ນບໍ່ ທາງລຸ່ມບໍ່ມີຫຍັງ. ໂອເຄ ສຳລັບຟາກຜູ້ໂດຍສານເນາະ ເຮົາເປັນຜູ້ໂດຍສານມື້ນີ້ ແຕ່ດຽວຈັກໜ່ອຍເຮົາຈັ່ງຊິຂັບ. ໂອເຄ ມັນກະຊິມີຄ່າວໆສ່ຳນີ້ເນາະ ແລ້ວດຽວຈັກໜ່ອຍເຮົາຂ້າມໄປເບິ່ງຟາກນັ້ນ ຟາກຄົນຂັບ. ໂອເຄ ອັນນີ້ເປັນມຸມເກົ່າທີ່ຄຸ້ນເຄີຍເນາະ. ດຽວນີ້ຍ້າຍມານັ່ງຢູ່ບ່ອນຄົນຂັບແລ້ວ ຄົນຂັບແລ້ວ. ດຽວຂໍປັບເບາະປັບຂາກ່ອນ ເພາະວ່າຟອດມັນຄ່ອນຂ້າງກວ້າງຫຼາຍເນາະ. ສຳລັບຜູ້ໃດທີ່ແບບໂຕໃຫຍ່ ຄິດວ່າບໍ່ມີບັນຫາເລີຍໃນການຂັບຟອດເນາະ ເພາະວ່າເບາະມີຫຍັງກວ້າງ ເບິ່ງບ່ອນໄວ້ແຂນກວ້າງເບິດ. ຄັນເວົ້າວ່າກໍເລີ່ມເລີຍຊະເນາະ. ອັນນີ້ກໍບ່ອນຄວບຄຸມແວ່ນປົກກະຕິເນາະ ເປີດປິດແວ່ນ ລັອກແວ່ນ. ຟອດກໍຊິມີພວກຄອນໂທຣລໄຟຢູ່ນີ້ ເປັນໄຟໜ້າ ໄຟຕັດໝອກ ມີຫຍັງຕ່າງໆ ເຂົາເຈົ້າຊິຄຸມຄອນໂທຣລຢູ່ນີ້ ແລ້ວກໍມີໂຕປ່ອງເຫຼືອໃຫ້ນະ ເປີດທ້າຍ. ຢູ່ນີ້ບໍ່ມີອັນນັ້ນເນາະ ບໍ່ມີກ້ອງອັນນັ້ນ. ພວງມາໄລເປັນພວງມາໄລແບບປັບໄຟຟ້າເນາະ ຂຶ້ນລົງເປັນໄຟຟ້າເບິດເລີຍນະ. ແລ້ວກະປຸ່ມເບາະມີຫຍັງຕ່າງໆ ກໍເປັນໄຟຟ້າເນາະ. ດຽວຂໍເລື່ອນກ່ອນ. ໂອເຄ ໂອເຄ ໃສ່ເຂັມຂັດກ່ອນຈັກບາດ. ໜ້າຈໍເນາະ ໜ້າຈໍເອົາເຂົ້າໄດ້ບໍ່ເຫັນຫຼາຍເນາະ. ຟອດຈະໃຊ້ແບບໜ້າຈໍແບບລວມກັນ ກໍຄືທັງຄວາມໄວ ແລ້ວກະຮອບເນາະ ຢູ່ໂຕທາງກາງ ລະສອງຂ້າງກໍຈະແມ່ນພວກຂໍ້ມູນຕ່າໆ ຂໍ້ມູນຕ່າງໆຢູ່ຫັ້ນ ສາມາດແນມເຫັນໄດ້ງ່າຍໆເລີຍເນາະ. ລະຟອດກໍໃຊ້ສີທີ່ແບບ ຄັນຊິເວົ້າແລ້ວສະອາດຕາຫຼາຍ ສະອາດຕາຫຼາຍ ເບິ່ງແບບບໍ່ມີສີຟ້າເຂັ້ມຫຍັງເຮັດໃຫ້ເຮົາແສບຕາເລີຍ. ສ່ວນພວງມາໄລກໍເປັນການຄວບຄຸມເຄື່ອງສຽງ ຮັບໂທລະສັບ ເປີດປິດມີຫຍັງຢູ່ຟາກນີ້ເນາະ ລວມແມ້ກະທັ່ງວ່າຄຳສັ່ງສຽງທີ່ເຮົາຢາກມີຄຳສັ່ງສຽງໄປຫາລົດ. ເກຍເນາະ ຈະເປັນແບບແລ່ນຍາວຊື່ເລີຍເນາະ ບໍ່ຕ້ອງຮັກກໍແກັກໃຫ້ຫຍຸ້ງຍາກເນາະ ແລ້ວກໍຊິມີໂໝດຂັບຢູ່ນີ້ເນາະ. ຕົວນີ້ແມ່ນຈາກໂໝດປົກກະຕິເນາະ normal mode active ເນາະ ຫຍັບມາປຶບ ມັນກໍຊິເປັນມັດ ຕົວນີ້ແມ່ນລຸຍຂີ້ຕົມເນາະ ລຸຍຂີ້ຕົມ. ຫຍັບມາອີກໂໝດໜຶ່ງກໍຊິເປັນລຸຍຂີ້ຊາຍເນາະ ແລ້ວກໍສຸດທ້າຍແມ່ນລຸຍຫິມະ ແລ້ວກໍພວກເປັນຫຍ້າແຫ້ງເນາະ ພວກເປັນຫຍ້າແຫ້ງຫຍ້າປຽກນີ້ແຫຼະສຳຄັນບ້ານເຮົາເນາະ ເພາະວ່າໂດຍສະເພາະລົດໃນເມືອງທີ່ໃຊ້ຢາງລຽບເນາະ ບາງຄັ້ງເວລາເຈີຫຍ້າແຫ້ງ ຫຼືວ່າຫຍ້າປຽກໆ ພວກນັ້ນ ມັນຈະເກີດການມື່ນເນາະ ມື່ນແລ້ວເຮັດໃຫ້ລົດບໍ່ສາມາດບືນໄດ້ເນາະ ແຕ່ວ່າຟອດມີຕົວຊ່ວຍເນາະ ຫາຍຫ່ວງ. ຕົວນີ້ກໍເປັນລະບົບແບບ four wheel drive ຄືກັນເດີ. ອ້າວ ໄປແລ້ວໄດ໋ ບາດນີ້ຊິໄປແລ້ວເນາະ. ສ່ວນວ່າມຸມກ້ອງຊິອອກມາງາມບໍ່ງາມຈັ່ງໃດ ແມ່ນຂຶ້ນກັບອັນນ່າ ນ້ຳເພັດເພິ່ນເນາະ ເພິ່ນເປັນຄົນຖ່າຍ. ອອກໂຕໂຄດຄັກເລີຍຟອດ ແຮງດີເວີຍ. ດຽວໃຫ້ໂຊເຟີໃໝ່ເພິ່ນລອງຂັບເບິ່ງ ແລ້ວຈະຕິດໃຈ. ໃນລວງສູງ 168 ຄືວ່າລົດນີ້ເຫຼືອຄົນຫຼາຍເວີຍ ເຫຼືອຄົນຄ່ອນຂ້າງຫຼາຍ. ຄືວ່າແຫຼະເນາະ ເຮັດໃຫ້ຄົນຕ່າງປະເທດ ຟອດລົດເມກາ ເຮັດເພື່ອຄົນເມກາ ກະທຸກຢ່າງກະສູງກະນັ້ນເນາະ. ຢູ່ນີ້ມີຮູບອີກ ດຽວໃຫ້ນ້ອງເພິ່ນເປີດຮູບໃຫ້ ເປີດໃຫ້ເບິ່ງແດ່. ໂອເຄ ນີ້ ມີຮູບເດີ. ໂອ້ ພວງມາໄລໂຄດນິ້ມ ແບບນິ້ມໆເລີຍຮະ. ໂອເຄ ຕອນນີ້ເຮົາກໍມາຮອດຈຸດສະຕັອບທຳອິດເນາະ ແລ້ວຊິໄດ້ຣີວິວໃຫ້ເບິ່ງວ່າທາງໃນຟອດດ້ານຫຼັງມີຫຍັງແດ່ເນາະ ເພາະວ່າທາງຫຼັງຄ່ອນຂ້າງກວ້າງຫຼາຍນະ ກວ້າງຫຼາຍ. ແລ້ວກະຄືເຮົາຮູ້ແຫຼະເນາະວ່າຟອດເປັນລົດທີ່ອອກແບບມາເພື່ອຄົນຢູໂຣບ ແລະ ອາເມລິກາໂດຍສະເພາະ ສະນັ້ນທຸກຢ່າງມັນຈະກວ້າງຫຼາຍເນາະ. ສ່ວນຕົວແລ້ວທີ່ວ່າສູງ 168 ເບິ່ງເພດານເພິ່ນຍັງເຫຼືອໃຫ້ຫຼາຍເລີຍເນາະ ເຫຼືອໃຫ້ຫຼາຍເລີຍ. ປົກກະຕິບ່ອນແວ່ນ ດຽວເຮົາຊິລົງໄປເບິ່ງທາງຫຼັງເນາະ ວ່າຟອດມີຫຍັງຢູ່ທາງຫຼັງນີ້. ທາງຫຼັງຂອງຟອດສຳລັບຜູ້ໂດຍສານເນາະ ຮອບທຳອິດທີ່ເຂົ້າມາຮູ້ສຶກວ່າ ໃຫ້ເບິ່ງເລີຍເນາະ ຂາເຫຼືອບັກຫຼາຍເລີຍ ຢຽດໄດ້ບັກຫຼາຍ. ຢູ່ນີ້ກໍຊິມີປຸ່ມປັບຄວາມແຮງຄອຍແອເນາະ ມີເລືອກໄດ້ອີກວ່າເອົາຢູ່ຂາ ຫຼື ຢູ່ທາງໜ້າ ແລ້ວກໍຊິມີປຸ່ມປັບອຸນຫະພູມເນາະ ເອົາເຢັນຮ້ອນສ່ຳໃດ ປຸ່ມສາກແບັດ ຊອກເກັດສາກແບັດມີສອງອັນເນາະ ແລ້ວກໍໄຟແບບໄຟປັກໄຟບ້ານອີກ ຄືໄຟບ້ານເລີຍໂຕນີ້. ສາກ USB ບໍ່ທັນໃຈ ຊຸບຫົວສາກເຂົ້ານີ້ເລີຍເນາະ. ໂຕນີ້ກໍຊິມີບ່ອນໄວ້ຕຸກນ້ຳໃຫ້ ຝາໂຕນີ້ເປັນປົກກະຕິ. ສ່ວນທາງຂ້າງຄົນຂັບກໍມີແຕ່ປັບແວ່ນໄດ້ຢ່າງດຽວເນາະ. ໂຕນີ້ກໍຊິມີໂຕລັອກແວ່ນທາງໜ້າ ໃສ່ຕຸກນ້ຳຢູ່ຂ້າງລຸ່ມ. ໂຕນີ້ກໍຊິມີບ່ອນຫ້ອຍ ຫ້ອຍຖົງໂອລ້ຽງ ຖົງກາເຟ ເປີດໄຟ. ໂຕນີ້ດີໄຊງາມເນາະ ມີປຸ່ມໃຫ້ກົດເປີດປິດເລີຍ. ໂອເຄ ສ່ວນແອຢູ່ເທິງນີ້ເນາະ ປັບໂຕນີ້ໄດ້ ໝູນໄດ້ເດີ ໂຕນີ້ໝູນໄດ້ວ່າເຮົາມັກໃຫ້ມັນອຽງໄປທາງໃດ ຈັ່ງໃດ ໂຕນີ້. ແລ້ວກະຣູຟໂຕເທິງນີ້ຈະຄອນໂທຣຈາກທາງໜ້າເນາະ ທາງໜ້າຈະຄອນໂທຣເບິດເລີຍ ເປີດຣູຟຕັ້ງແຕ່ພີ້ເນາະ ຈົນຮອດພີ້ເລີຍຂຶ້ນມາ. ເບາະຫຼັງກໍຊິມີໜ້າຈໍໃຫ້ເນາະ ໂຕທາງເທິງທີ່ສາມາດໃສ່ແຜ່ນ CD ໄດ້. ເຮົາຊິເຫັນວ່າມີຂຽນຢູ່ນີ້ວ່າ DVD DVD ຢູ່ນີ້ໃສ່ໄດ້. ໂອເຄ ດຽວຊິພາໄປເບິ່ງຄວາມອະເນກປະສົງທາງຫຼັງ ແລະກະການພັບເບາະຕ່າງໆຂອງ Ford Explorer ວ່າຈັ່ງໃດ. อู้ ມີອັນຈັບຢູ່ນີ້ ຫາກໍເຫັນ. ດີ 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 ດີ. ສ່ວນການເປີດເບາະ Ford ໃນດ້ານຫຼັງເນາະ ກໍຊິມີໂຕນີ້ ປຸ່ມໃຫ້ພັບໂຕນີ້ລົງເນາະ ຊິເປັນພັບຄ້າຍໆແບບລັກສະນະຂອງໂຕນັ້ນ ແລ້ວເຮົາກໍສາມາດດຶງໂຕນີ້ທາງລຸ່ມນີ້ ເບາະກໍຈະຖືກພັບລົງແບບນີ້. ໂຕນີ້ມັນກໍຊິມີການບອກປັບເບາະຢູ່ນີ້ເນາະ ວ່າອັນນ່າ ລັອກທີໜຶ່ງແມ່ນພັບຝາ ລັອກທີສອງແມ່ນປີ້ນ ອີ່ຫຍັງຈັ່ງໃດເນາະ. ດຽວເຮົາຊິປີ້ນໃຫ້ເບິ່ງ ກໍດຶງໄປຮອດລັອກທີສາມເນາະ ກໍຊິສາມາດເປີດໂຕນີ້ຂຶ້ນໄດ້ເນາະ. ອ້າວ ທາງຫຼັງບັດນີ້ ທາງຫຼັງທີ່ຢູ່ໃນຕອນນີ້ນີ້ ຄິດວ່າໜ້າຈະໄດ້ແຕ່ສຳລັບເດັກນ້ອຍເນາະ ເພາະວ່າຜູ້ໃຫຍ່ອາດຈະຂາເຂົ້າບໍ່ເຖິງປານໃດເນາະ. ສັງເກດຈາກເວລາເຮົາພັບເບາະມາ ຂາເຮົາກໍຊິຢູ່ໄດ້ປະມານນີ້. ຖ້າຄົນທີ່ສູງປະມານ 170 ປາຍຂຶ້ນໄປ ໜ້າຈະຢູ່ຍາກເນາະ ແຕ່ໂຕນີ້ ທີ່ສູງ 168 ເນາະ ຂາກໍຖືວ່າໂອເຄເນາະ. ດຽວລອງດຶງເບາະຂຶ້ນມາເບິ່ງ ຖ້າເຮົາດຶງເບາະຂຶ້ນມາແບບນີ້ເນາະ ໃຫ້ເຮົານັ່ງແບບເຕັມແບບນີ້ກໍຍັງຖືວ່າໂອເຄຢູ່ໃດ໋ ໂອເຄຢູ່. ຕົວເອງສູງ 168 ເນາະ ສ່ວນຕົວສູງ 168 ກໍຖືວ່າມັນໂອເຄໃດ໋ ມັນໂອເຄຢູ່ບ່ອນວ່າຫົວເຂົ່າເຮົາມັນບໍ່ສຸດຕ່ຳອັນນີ້ເນາະ. ເວລາເຮົານັ່ງຈຳດີໆ ມັນກໍຍັງເຫຼືອໃຫ້ຢູ່ ແຕ່ອາດຊິຍາກທີ່ວ່າເຮົາບໍ່ສາມາດຢຽດຂາໄດ້ເນາະ. ແລ້ວກະທາງຫຼັງກະຊິມີພວກບ່ອນໄວ້ເຄື່ອງໄວ້ຂະໜົມອີ່ຫຍັງໄດ້ຢູ່ນີ້ເນາະ. ໂຕນີ້ແມ່ນແຜ່ນກັນມື່ນອີກ ກັນມື່ນອີກ. ສອງຂ້າງຈະບໍ່ຄືກັນເນາະ ເນື່ອງຈາກການຈັດວາງຕ່າງໆ ມັນອາດຈະບໍ່ຄືກັນ. ທາງເທິງກໍຍັງຊິມີບ່ອນໄວ້ໃຫ້ອີກ. ໂອເຄ ດຽວເຮົາລົງໄປທາງລຸ່ມເນາະ. ເຊືອກໂຕນີ້ຊິເປັນໃຫ້ຜູ້ທາງຫຼັງສາມາດດຶງ ແລ້ວກະລົງລົດຈາກທາງຫຼັງເອງໄດ້ເນາະ. ສັງເກດວ່າເຮົາດຶງປັກທຳອິດປຶບ ມັນກະຊິພັບລົງເນາະ. ເວລາເຮົາດຶງຈຳໆປຶບ ເຮົາຊິສາມາດເອນເບາະຂຶ້ນໄດ້ແບບນີ້ປຶບ ນີ້ ຂຶ້ນໄດ້ຈຳເລີຍເນາະ. ຟາກນີ້ກະເຊັ່ນດຽວກັນ ເຮົາສາມາດດຶງຈົນຈຳ ແລ້ວເບາະມັນກະຈະດີດຂຶ້ນເລີຍ. ໂອເຄ ດຽວເຮົາຊິໄປເບິ່ງປະຕູຫຼັງເນາະ ທາງຫຼັງວ່າ ທາງຫຼັງເປັນຈັ່ງໃດ. ດ້ານຫຼັງຟອດຈະໃຫ້ມາເປັນມີທັງລະບົບເຕະ ແລ້ວກະເປັນກົດ. ຕົວກົດຊິເປັນໄຟຟ້າເນາະ ເປີດເບາະຫຼັງຂຶ້ນເປັນໄຟຟ້າ. ຕົວພື້ນລຸ່ມນີ້ກະຊິແມ່ນພວກພື້ນທີ່ຂອງອັນນັ້ນ ຂອງຢາງສະກົວເນາະ. ແຕ່ວ່າວິທີເອົາອອກກະຄືວ່າເຮົາຕ້ອງໄດ້ມາປົດຕົວນີ້ກ່ອນ ປົດຕົວນີ້ກ່ອນ ຣີມູຟຕົວນີ້ ຖອດຕົວນີ້ອອກເນາະ. ແລ້ວຫຼັງຈາກນັ້ນກະມັນຊິມີຕົວນີ້ໃຫ້ເຮົາດຶງຂຶ້ນ ດຶງຂຶ້ນໄດ້ ເພາະວ່າຖ້າເຮົາດຶງປົກກະຕິມັນຈະຕິດ. ໂອເຄ ເພາະເບາະຕົວນີ້ຖ້າເຮົາຈະພັບລົງທຳອິດແມ່ນຕ້ອງປິດອັນນີ້ກ່ອນເນາະ ພັບມັນລົງກ່ອນ. ແລ້ວທີ່ເຫຼືອການພັບເບາະນີ້ຈະເປັນແບບໄຟຟ້າເນາະ ໄຟຟ້າ. ສົມມຸດວ່າໂຕນີ້ສະໂຕເນາະ ມັນກໍຈະເລີ່ມພັບລົງ. ຈຳເລີຍ. ຫຼັງຈາກມັນພັບລົງຈຳນີ້ ເຮົາກໍຊິໄດ້ພື້ນທີ່ແບບກວ້າງໆ ເອົາໄວ້ໃສ່ເຄື່ອງ. ມັນຊິເຫຼືອແບບໂຕນີ້ກໍໄດ້ ໂຕນັ້ນເຮົາກໍຍັງສາມາດພັບລົງໄດ້ເປັນບ່ອນກວ້າງໆ. ດຽວຊິລອງພັບໃຫ້ເບິ່ງ. ໂອເຄ ຖ້າເຮົາພັບສອງຂ້າງລົງແບບນີ້ ກໍຊິໄດ້ຫ້ອງທີ່ໄວ້ວາງເຄື່ອງແບບກວ້າງເລີຍເນາະ. ຖ້າເຮົາຊິເປີດກັບຄືນກໍມີແຕ່ວ່າເຮົາກົດປຸ່ມພວກນີ້ ເປີດປຸ່ມໄຟຟ້າເບິດເລີຍ. ໂຕນີ້ສ່ວນຕົວບອກວ່າຄັກເນາະ ໂດຍທີ່ວ່າມັນຄ້າຍໆກັບລົດຫຼູປະເພດອື່ນໆ ທີ່ເຮົາສາມາດກົດ ແລ້ວກະມັນທຳງານເອງເລີຍ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປດຶງຫັ້ນດຶງນີ້ໃຫ້ມັນຫຍຸ້ງມັນຍາກເນາະ. ດຽວເຮົາຊິມາເບິ່ງພາຍນອກຂອງຟອດເນາະ. ພາຍນອກຂອງຟອດເລີ່ມຈາກຕາໄຟໜ້າກ່ອນ. ຕາໄຟໜ້າຂອງຟອດຈະໃສ່ແຖບ LED ຍາວເນາະ ເປັນລັກສະນະມາແບບນີ້ ແລ້ວກະຊິມີໂຕໄຟຫຼອດຢູ່ທາງກາງເນາະ ໃຫ້ແສງສະຫວ່າງທີ່ວ່າເປັນສີຟ້າເນາະ ສີຟ້າ. ຖ້າເຮົາສັງເກດເບິ່ງໂຕນີ້ຊິເຫັນເປັນສີຟ້າ ໃຫ້ຄວາມໂມເດີນແບບໃໝ່ອີກເນາະ. ແລ້ວກະຊິມີພວກຕາທາງລຸ່ມເນາະ ສ່ອງໄຟສະຫວ່າງທາງລຸ່ມ ແລ້ວກະເປັນຕາຕັດໝອກ. ໂຕນີ້ບໍ່ຮູ້ວ່າສັບລາວເຂົາເຈົ້າເອີ້ນກະຈັງໜ້າບໍ່ເນາະ ຫຼືວ່າ front fender. ໂຕນີ້ແມ່ນເວລາເຮົາເບິ່ງໄກໆ ເຖິງຈະບໍ່ມີກາຟອດເນາະ ແຕ່ເຮົາກະສາມາດຮູ້ໄດ້ເລີຍວ່າມັນແມ່ນຟອດ. ທາງຂ້າງກະຊິມີພວກໄຟເນາະ ສ່ອງສະຫວ່າງໂຕນີ້ເວລາເຮົາລ້ຽວເນາະ. ສ່ວນທາງທ້າຍ ໄຟທ້າຍກະຊິເປັນສະໄຕຂອງຟອດ ທີ່ເປັນລັກສະນະຄືໂຕ C ຄືໂຕ C ແລ້ວກະໃຫ້ແສງສະຫວ່າງຕັ້ງແຕ່ນີ້ ມີໂຕສະທ້ອນແສງທາງຂ້າງອີກ. ອີກອອບຊັນໜຶ່ງຂອງຟອດທີ່ພູມໃຈສະເໜີສຸດໆ ແລ້ວກະມັກຫຼາຍເນາະ ມັກຫຼາຍກະຄືເບາະທີ່ສາມາດນວດໄດ້ ແລ້ວກະປັບໄດ້ເນາະ. ຄືຟອດສາມາດປັບຄວາມເລິກຕື້ນໜາບາງຂອງເບາະເນາະ ເພື່ອໃຫ້ມັນກະຊັບກັບແຜ່ນຫຼັງຂອງເຮົາ. ສັງເກດເບິ່ງຈາກໂຕນີ້ທີ່ເຫັນຢູ່ ໂຕນີ້ແມ່ນເຮົາປັບຢູ່ ກະຄືເບາະນວດເນາະ ໃຫ້ເບາະມັນນວດຕາມຈຸດທີ່ເປັນໄຟຂຶ້ນຢູ່ນີ້. ກໍລະນີທີ່ເຮົາປັບ ຫຼື adjust ທີ່ເຮົາບອກນີ້ ໝາຍເຖິງວ່າເຮົາສາມາດເລືອກໄດ້ວ່າໃນສາມສ່ວນຂອງຢູ່ແຜ່ນຫຼັງນີ້ ແລ້ວກະຢູ່ໃນສາມອັນນີ້ສາມາດປັບໄດ້ອິດສະຫຼະເນາະ ວ່າຊິໃຫ້ໂຕໃດມັນສູງຂຶ້ນ ໜາຂຶ້ນກວ່າໂຕໃດ. ກະຊິມີປະມານນີ້. ທຸກເທື່ອທີ່ເຮົາກົດຄລິກໂຕນີ້ປຶບ ເຮົາຊິຮູ້ສຶກຢູ່ແຜ່ນຫຼັງເຮົາເລີຍເນາະ. ສະນັ້ນ ກະສະແດງວ່າຄົນທີ່ມີບັນຫາຫຼັງບໍ່ເທົ່າກັນ ຫຼືວ່າເລິກຕື້ນໜາບາງແມ່ນຫຍັງກະແລ້ວແຕ່ ກະຊິສາມາດນັ່ງຢູ່ເບາະນີ້ແບບກະຊັບໄດ້ເນາະ. ຄັກຫຼາຍ ຟອດຄິດມາດີ ຂອບໃຈຟອດຫຼາຍໆ. ເຄ ອັນນັ້ນກໍແມ່ນພາຍນອກພາຍໃນຂອງຟອດທີ່ໃຫ້ເຫັນແບບຄ່າວໆເນາະ. ສ່ວນວ່າສຳລັບຜູ້ໃດທີ່ຢາກສຳຜັດຕົວຈິງເນາະ ກໍເຂົ້າໄປສຳຜັດຢູ່ສູນຟອດໄດ້ ເຂົ້າໄປເບິ່ງກ່ອນເນາະວ່າພວງມາໄລໜັງນີ້ສຳຜັດດີແທ້ບໍ່ ອັດຕາເລັ່ງຄັກຄືໂຢເວົ້າແທ້ບໍ່ເນາະ. ລອງໄປເບິ່ງເນາະ ຕ້ອງລອງໄປເບິ່ງເອງ ແລ້ວຈັ່ງຊິຮູ້ວ່າທີ່ເຮົາເວົ້ານີ້ມັນບໍ່ແມ່ນເຮົາອວຍ ຫຼືວ່າຍ້ອງ ແຕ່ວ່າທີ່ຈິງມັນແມ່ນຄວາມຮູ້ສຶກທີ່ເຮົາໄດ້ລອງແທ້ໆເນາະ. ກໍເຂົ້າມາເບິ່ງ ເພາະບາງຄົນອາດຈະຂາຍາວກວ່າຄົນທົ່ວໄປບໍ່ ເຮົາຊິສາມາດຢຽດອີ່ຫຍັງໄດ້ເຖິງບໍ່ ເພດານນີ້ຊິສູງ ເຮົາໂອເຄບໍ່ ກໍລອງເຂົ້າໄປເບິ່ງ. ໂອເຄ ເຈີກັນໃນຄລິບໜ້າເນາະ. ສຳລັບຜູ້ໃດທີ່ຕິດຕາມເລື່ອງລົດຢູ່ ກໍຊິມີຄລິບມາໃຫ້ເບິ່ງປະຈຳແບບນີ້ເລື້ອຍໆເນາະ ແລ້ວກໍແນ່ນອນວ່າຄລິບຄອນເທັນໜ້າເຮົາຊິເປັນຈັ່ງໃດ ກໍຕິດຕາມກັນເດີ. ໂອ້ ຢ່າລືມອີກຢ່າງໜຶ່ງ ຝາກກົດໄລ ກົດແຊ ແລ້ວກໍ Subscribe ຄລິບເດີ. ຂອບໃຈຫຼາຍ ເຈີກັນໃນຄລິບໜ້າ.